ເຈີແລ້ວພີ່ນ້ອງ ເຈີແລ້ວ ຂອງແທ້ ຂອງແທ້ ເຮັດຈຸລຸຍຢູ່. ບັນເລງເລີຍ ບັນເລງເລີຍ ຈັບເລີຍ ຄ່ອຍຈັບ ຄ່ອຍຈັບເລີຍ ຄ່ອຍຈັບເລີຍ ລັດ ລັດ ລັດ. ສ່ຳນີ້ກໍບໍ່ໃຫຍ່ແລ້ວເດ້ຍາມນີ້. ໄດ້ບໍ່? ອູ້ ໄດ້ແທ້ເນາະ ນີ້ເຮັດອຸລຸຢູ່. ຄັນໄດ້ສ່ຳນີ້ປະມານ 20 ດວງນີ້ ຖືວ່າ 20 ຍອດນີ້ ກໍພໍແກງແຫຼະພີ່ນ້ອງ. ນີ້ ຫາກແຕ່ວ່າມັນພັດບໍ່ມີຕິ ຍາມນີ້ ເພື່ອຊິໄປຫາສ່ຳນີ້ໄດ້. ດວງມີກໍໄດ້ ດວງບໍ່ມີກໍບໍ່ໄດ້ເນາະ. ເອົາບໍ່ຕົວນີ້? ເອົາ ຟາດໂລດແຫຼະ. ເອົານີ້ອອກກໍແລ້ວ ຍົກອັນນີ້ຂຶ້ນ. ມະນຸດເປັນຜູ້ຄົນທີ່ອັນປະເສີດ ຍອດປະເສີດເລີຍແຫຼະ ກິນຮອດໄມ້ ໄມ້ກໍບໍ່ຍັງ ເປັນໄມ້ເນື້ອອ່ອນເນາະ ໄມ້ໄຜ່. ຂາ ຂາ ລະວັງຂາ ລະວັງຂາ. ອັນນີ້ແຫຼະເຂົາວ່າເກົາອົດເກົາເຍືອກ ຫາກຊິໄດ້ທ່ອນຄຳ ປາເອີຍ. ແລ້ວມັນກ່ຽວຫຍັງກັບຫາໜໍ່ໄມ້ບັດນີ້? ຫາໜໍ່ໄມ້ກະ ຖ້າຢາກກິນແຊບໆກະໃຊ້ຄວາມພະຍາຍາມ ອົດທົນຫາເນາະ ໃຊ້ຄວາມພະຍາຍາມອົດທົນຫາ. ຍອດຊີ້ນແມ່ນປາ ຍອດປາແມ່ນເຂົ້າ ເອີຍ ຍອດຊີ້ນນະແມ່ນ ຍອດຊີ້ນແມ່ນໝາ ຍອດປາແມ່ນອຽນ ເພິ່ນວ່າໄດ໋ ຕາມຄຳສຸພາສິດ. ອັນນີ້ແມ່ນຄຳທີ່ວ່າປຽບເປີຍສຳລັບຄົນໂບລານ. ໂອ້ ປີນເປັນປີນທາງນີ້ ໝຸ່ນເປັນໝຸ່ນ. ໂອ້ຍ ຈັກໜ້ອຍວ່າ ເອົ້າ ຄືບໍ່ໄປຫາຊະ ມັນບໍ່ແມ່ນໜ້າທີ່ເຮົາເນາະ. ໜ້າທີ່ເຮົາກໍແມ່ນຖືກະຕ່າ ມື້ນີ້ມີໜ້າທີ່ຮັບຜິດຊອບຖືກະຕ່າເດ້. ໂຕພໍເອົາໄດ້ຂ້ອຍກໍເອົາ ໂຕພໍເອົາບໍ່ໄດ້ກໍປ່ອຍໃຫ້ພະແນກເພິ່ນ. ໂອ້ ທາງນັ້ນກໍພະແນກແຍ່ໄຂ່ມົດແດງ ໂອ້ ປ່ຽນແຕ່ລະພະແນກ ແບ່ງໃຫ້ແຕ່ລະພະແນກ ພະແນກ ແບ່ງວຽກກັນ. ມາມື້ນີ້ເຮົາຊິແບ່ງພະແນກ ກໍຄືວ່າມີພະແນກບຸກເບີກ, ພະແນກໜ້າດິນ, ພະແນກຊັ້ນສູງເນາະ. ສ່ວນບຸກເບີກກໍຄືຖືສຽມນີ້ແຫຼະ ຂຸດຄົ້ນພວກນີ້ ພະແນກນີ້. ຊັ້ນສູງ ອັນນີ້ຊັ້ນສູງກັບພະແນກຢູ່ເທິງຢູ່ປາຍຫຍັງນີ້ເອົາເບິດນະ. ບັດພະແນກໜ້າດິນບັດນີ້ເດ້ ພະແນກໜ້າດິນຫັ້ນເດ້ ພາໄປເບິ່ງພະແນກໜ້າດິນ. ເພິ່ນນີ້ໃຊ້ໄມ້ຊາວນີ້ເປັນອາວຸດນະ. ຖ້າວ່າເຫັນເປົ້າໝາຍຢູ່ໃສນີ້ ຖືວ່າຟາດລຽບເລີຍນະ. ພະແນກໜ້າດິນ ເທິງຈົມເທິງຫຍັງເພິ່ນຫະ ພະແນກໜ້າດິນນີ້ ອູ້ ມົດມັນຫຼາຍເດ້ ແຍ່ໄຂ່ມົດແດງພະແນກນະ. ຈັກຄັນບໍ່ຈັກ ມັນຄົບເນາະ ມົດແດງ. ເຫັນບໍ່ ເຮົາແບ່ງວຽກກັນຢ່າງຊັດເຈນ. ມາບັດນີ້ເພິ່ນມາປະທ້ວງເດ້ ບັດນີ້ມາປະທ້ວງວ່າ ຜູ້ເວົ້າຢູ່ນີ້ເດ້ ເພາະວ່າ ຄືວ່າບໍ່ມີພະແນກຫຍັງ. ຜູ້ເວົ້ານີ້ກໍເປັນພະແນກອີກພະແນກໜຶ່ງອີກເນາະ ທີ່ວ່າທາງບໍລິສັດໄດ້ແຕ່ງຕັ້ງມາເປັນຮຽບຮ້ອຍ ເປັນທີ່ຮຽບຮ້ອຍ. ຕອນນີ້ກໍຍັງລໍຖ້າ ຍັງລໍຖ້າແຕ່ລະພະແນກເພິ່ນລວບລວມເອົາຊັບພະຍາກອນ ຫຼືວ່າວັດຖຸດິບເນາະ. ແຕ່ລະມື້ແຕ່ລະເວັນນີ້ກໍໄປແຫຼະ ແຕ່ລະພະແນກກໍແຍກຍ້າຍກັນໄປ. ຕອນແລງມາກໍນຳເອົາວັດຖຸດິບກັບເຂົ້າມາເນາະ ເພື່ອວ່າຈະທຳການເຮັດອາຫານ. ໂອ້ ໂອ້ຍ ໂອ້ຍ ພະແນກອີ່ຫຍັງອັນນີ້ ພະແນກຊັ້ນສູງເຮົານີ້ກໍຕົກລົງມາແຕ່ເທິງພຸ້ນ ຢາເດ້. ໂອ້ ເປັນແນວໃດ ເຈັບຢູ່ບໍ່? ເດ້ ເພິ່ນກໍໄປນຳເອົາວັດຖຸດິບກັບເຂົ້າມາ. ຖືວ່າສ່ຽງອີ່ຫຼີນະ ພະແນກນີ້ ບ່ອນໃຫ້ລົງເພິ່ນບໍ່ລົງເດ້ ເພິ່ນລົງທາງລາດທາງຫຍັງໄດ໋ເພິ່ນນີ້. ພະແນກຊັ້ນສູງນີ້ມີຄວາມສ່ຽງ ພວກນີ້ເງິນເດືອນສູງ. ແຕ່ລະຄົນນີ້ຖືວ່າເງິນເດືອນສູງ ທັງພະແນກຂຸດຄົ້ນ ທັງພະແນກອັນນັ້ນ ທັງພະແນກຂຸດຄົ້ນນີ້ກໍເງິນເດືອນສູງຄືກັນ ທາງນີ້ກໍສ່ຽງຕໍ່ການສັບລະເບີດພວກນີ້. ຂຸດໜໍ່ໄມ້ເນາະ ລະວັງສັບລະບອກລະເບີດ ແຕ່ວ່າຄ່າຕອບແທນກໍໃຫ້ສູງຄືກັນອີກ. ເດ້ ພະແນກຂຸດຄົ້ນເນາະ ກໍນຳເອົາວັດຖຸດິບກັບເຂົ້າມາອີກ ມາ. ບໍ່ແມ່ນວ່າຂຸດຄົ້ນຢ່າງດຽວນະ ໝຸ່ນພ້ອມໄດ໋ເພິ່ນຜູ້ນີ້ຮະ ພະແນກນີ້ຮະ ກໍມີຄວາມສ່ຽງຢູ່ໄດ໋ ສ່ຽງຕໍ່ແຕນຕໍ່ຫຍັງນີ້ແຫຼະ ຕໍ່ເຜິ້ງຕໍ່ແຕນແຫຼະເພິ່ນນີ້. ເດ້ ຜົນງານເພິ່ນກະ ໂອ້ຍ ສະຫວັດດີການເຮົາກໍໃຫ້ດີ ຮັບປະກັນຊີວິດ. ໂອ້ ມີທັງໜ້າດິນ ມີທັງຂຸດຄົ້ນ ມີທັງຊັ້ນສູງເນາະ ຜູ້ຊັ້ນສູງກໍຢູ່ປາຍພຸ້ນ. ລົງມາແລ້ວ ລົງມາແລ້ວເນາະ. ນີ້ ຫຍັງນີ້ ບໍ່ແມ່ນບໍ່ຂຽບຝຣັ່ງບໍ່ ຫຼືວ່າໝາກຫຍັງນີ້? ເອົາ ໃຜຮູ້ກະບອກແດ່ເນາະ. ເປັນຄືເຕີຍນີ້ ເປັນຄືໃບເຕີຍນີ້ ແຕ່ວ່າໃຫຍ່ນີ້ ມັນກໍມີໝາກຢູ່ເນາະ. ເຕີຍປ່າບໍ່ ກໍບໍ່ຮູ້ຄືກັນເນາະ. ເອົາ ໃຜຮູ້ກໍບອກແດ່ເດີ. ຕອນນີ້ກໍຍັງລົງພື້ນທີ່ຢູ່ແຖວບ້ານດົງພຸງບໍ ແຖວແກ່ງກະເບົາເນາະ ແກ່ງກະເບົາໃຕ້ ເນາະ. ທັງໃຕ້ທັງເໜືອແຫຼະ ຈັກແກ່ງກະເບົາເໜືອນີ້ແຫຼະ. ສຳຫຼວດພື້ນທີ່ຄືເກົ່າ. ປະ ຖືວ່າສືບຕໍ່ໄປ ລາດຕະເວນໄປອີກພູມິພາກໜຶ່ງອີກເນາະ. ເດ້ ກຳລັງສຳຫຼວດຢູ່ກ້ອນນີ້ຢູ່. ເຫັນບໍ່ ບອກແລ້ວ ພະແນກນີ້ມັນສ່ຽງ ເຫັນບໍ່ ບໍ່ຈັກຕຳ ຕຳຫາດຕຳຫານໄປ. ນີ້ ພະແນກຂຸດຄົ້ນເຮົາ. ອັນທີ່ວ່າບ່ອນໃດກໍມັນຊິລົ້ມມາແມ່ນເພິ່ນແຫຼະ ພະແນກນີ້ແຫຼະນີ້. ຄົນຈະກໍຊິລົ້ມ. ຖືວ່າມີສາຍລາຍງານມາບອກວ່າມີໜໍ່ໄມ້ອີກເນາະ ຢູ່ໃນນີ້. ກໍບໍ່ແມ່ນຄົນອື່ນຄົນໄກດອກ ພະແນກຊັ້ນສູງເຮົາເດ້. ເພິ່ນວ່າ ມາເອົາເດີ ຢູ່ນີ້ເດີ ຂ້ອຍສຳຫຼວດເຫັນຢູ່ນີ້ວ່າ. ບາງທີເພິ່ນກະມີແຕ່ບອກ ແລ້ວເຮົາເອົາເອງກະໄດ້ນະ ມີແຕ່ເພິ່ນສົ່ງອີເມວມາລາຍງານ. ສູງເດ້ພຸ້ນ ໂອ້ ເຫັນບໍ່? ນີ້ ນີ້ ນັ້ນແຫຼະ ນັ້ນແຫຼະ ນີ້ ໄປສືບຕໍ່ອີກ ເອົາ ໄປແຕ່ລະຈຸດ ແຕ່ລະຈຸດທີ່ທາງທີມງານເພິ່ນສຳຫຼວດ ແລ້ວກະວາງເປົ້າໝາຍໄວ້. ໃສ່ ນີ້ ຄວາມສູງມາແລ້ວກຳ ລັງ ນີ້ຜົນງານເພິ່ນ. ໂອ້ ໂອ້ຍ ບໍ່ໄດ້ທຳມະດາ ຄວາມມັນຍາກລຳບາກສ່ຳໃດເຈົ້າ. ແຕ່ວ່າເຫັນເຂົາມາຂາຍ ເຂົາບໍ່ຫານຕໍ່ເຂົາເລີຍນະ ເຂົາເວົ້າສ່ຳໃດກໍຊື້ສ່ຳນັ້ນໂລດ. ນີ້ເພື່ອເຂົາຊິໄດ້ນີ້ກໍແນວນີ້ແຫຼະ. ວັນນີ້ເຂົາກໍເອົາເງິນສ່ວນທີ່ວ່າຂາຍໄດ້ນະ ມາຈ້າງອີກນີ້ ຈ້າງພະນັກງານມາຫາອີກ. ໂອ້ ມັນບໍ່ໄດ້ຕ່ຳເລີຍພີ່ນ້ອງ. ໂອ້ ພະແນກນີ້ກໍສ່ຽງອະດິ ສ່ຽງຕໍ່ເຜິ້ງ ສ່ຽງຕໍ່ຕໍ່ຕໍ່ແຕນ. ຈັກວ່າເພິ່ນຈະຂໍເງິນເດືອນເພີ່ມບໍ່ເດືອນນີ້ ເພິ່ນວ່າ ຊິໄດ້ເພີ່ມເງິນເດືອນໃຫ້ເພິ່ນອີກ. ບໍ່ແມ່ນວ່າຊິຂຶ້ນກັນໄດ້ງ່າຍໆໃດ໋ ມັນຕ້ອງມີການຝຶກຝົນຊ້ອມຫຼໍ່ຫຼອມມາແຕ່ລະປີ ແຕ່ລະປີ. ນີ້ ນີ້ເບິ່ງຜົນງານເພິ່ນເຮັດນີ້ ແຕ່ວ່າຍອມຮັບໃນສີມືຫຼາຍ ສ່ຳມືອາຊີບເລີຍ. ນີ້ເຫັນບໍ່ ສີມືເພິ່ນ. ເດ້ ຜົນງານແຕ່ລະພະແນກເນາະ ສົ່ງກັບເຂົ້າມາ. ຂ້ອຍມີໜ້າທີ່ຖິ້ມລົງລະ ເດ້ ຈັກໜ້ອຍວ່າ ເອົ້າ ຜູ້ເວົ້ານີ້ຄືບໍ່ຂຶ້ນໄປຫາຊະ? ຜູ້ເວົ້ານີ້ກໍມີໜ້າທີ່ຄືກັນ ນີ້ ມີໜ້າທີ່ຖືກະຕ່າ. ເດ້ ເວລາເພິ່ນລົງ ບໍ່ໄດ້ລົງທາງເກົ່າໃດ໋ ຫວານພຸ້ນ ຂຶ້ນທາງນີ້ ນີ້ຂຶ້ນນີ້ ຂຶ້ນໄປ ລົງທາງນັ້ນ. ຄັນວ່າກໍມັນແບບຊົນກັນແນວນີ້ນະ ຄັນມັນມີເພິ່ນກໍໄຕ່ໄປເລີຍ ໄດ້ຕາມອັນນັ້ນ ຕາມໄມ້ຕາມຫຍັງໄຕ່ໄປເລີຍ ຈົນເບິດພຸ້ນແຫຼະ ເພິ່ນຈັ່ງລົງມາພະແນກນີ້. ພະແນກໜ້າດິນຕິດຕໍ່ມາວ່າ ບາງຢ່າງວ່າ ໂອ້ ໝານຢູ່ເດີທາງນີ້ເດີ ເພິ່ນ ໄດ້ຢູ່ ເພິ່ນວ່າ. ດຽວຈັກໜ້ອຍເຮົາຈັ່ງໄປເບິ່ງຜົນງານນຳກັນເນາະ ແຕ່ລະພະແນກ. ມາ ເຮົາມາເບິ່ງພະແນກໜ້າດິນນຳກັນມື້ນີ້ ເບິ່ງ ຊິເບິ່ງຜົນງານນີ້. ມາ ຂໍເບິ່ງຜົນງານແດ່. ນີ້ຜົນງານພະແນກໜ້າດິນ. ນີ້ວ່າເຮົາກໍອອກມາ ເພິ່ນວ່າຊິປະມານ 3 ຂີດນີ້ແຫຼະ ຫຼື 4 ຂີດ. ໄປ ສືບຕໍ່ພະແນກໜ້າດິນເຮົາ. ຖ້າໃຜຢູ່ພະແນກນີ້ ມັນຕ້ອງໃຊ້ຄວາມຊຳນານ ແລະກະຊ່ຽວຊານໄດ໋ ເພາະວ່າເຮົາຕ້ອງໄດ້ໃຊ້ສາຍຕາ ກິນຜັກຫຼາຍໆເນາະ ສາຍຕາບຳລຸງເພື່ອແນມ ສ່ອງກ້ອງໄດ໋ທາງນີ້. ແລ້ວກະຄໍນີ້ມັນຕ້ອງໄດ້ແຫງນຂຶ້ນເທິງຕະຫຼອດ. ກະຖືວ່າປີນີ້ ເດືອນນີ້ໜ້າຈະຄາດວ່າຈະໃຫ້ເງິນເດືອນເພິ່ນເພີ່ມຂຶ້ນອີກເນາະ. ເດ້ ເອົາ ພະແນກຊັ້ນສູງ. ເຈີອີກແລ້ວບໍ່? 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 ລັດ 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 ຢູ່ໃສລະ?